ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ, ທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ປະທານຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ປະທານກອງປະຊຸມສະພາແຫ່ງຊາດ ພ້ອມດ້ວຍຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານການນຳພັກລັດ, ອະດີດການນຳພັກລັດ, ແນວລາວສ້າງຊາດ, ສະຫະພັນນັກລົບເກົ່າ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງທີ່ນັບຖື ແລະ ຮັກແພງທັງຫຼາຍ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ແຂກມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈ ແລະ ຖືເປັນກຽດຢ່າງຍິ່ງທີ່ໄດ້ຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ຂຶ້ນມາລາຍງານຜົນການປັບປຸງລັດຖະທຳມະນູນ ຕາມການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ໃນຄັ້ງວັນທີ 17 ມີນາ 2025. ກ່ອນອື່ນໝົດ, ຂ້າພະເຈົ້າ ໃນນາມຕາງໜ້າຄະນະກຳມະການລະດັບຊາດ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈເປັນຢ່າງສູງ ມາຍັງບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ຕັ້ງໜ້າຄົ້ນຄວ້າປະກອບຄຳຄິດຄຳເຫັນຢ່າງກົງໄປກົງມາ ດ້ວຍຄວາມຮັບຜິດຊອບການເມືອງສູງ ຕໍ່ເນື້ອໃນຂອງຮ່າງລັດຖະທຳມະນູນທີ່ຄະນະກຳມະການລະດັບຊາດໄດ້ນຳມາສະເໜີຕໍ່ກອງປະຊຸມໃນຄັ້ງນີ້. ອັນໄດ້ເປັນຂໍ້ມູນທີ່ດີ ມີປະໂຫຍດໃຫ້ແກ່ການປັບປຸງລັດຖະທຳມະນູນສະບັບນີ້ໃຫ້ເປັນສະບັບສົມບູນ. ໃນໂອກາດນີ້ ຂ້າພະເຈົ້າຂໍຮຽນລາຍງານຕໍ່ຄະນະປະທານ ແລະ ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດ, ພາຍຫຼັງສຳເລັດກອງປະຊຸມ ປະກອບຄຳເຫັນຕໍ່ເນື້ອໃນຂອງຮ່າງລັດຖະທຳມະນູນໃນວັນທີ 17 ມີນາ 2025 ແລ້ວ, ຄະນະປະຈຳການຂອງຄະນະກຳມະການລະດັບຊາດ ກໍໄດ້ຊີ້ນຳອະນຸກຳມະການເນື້ອໃນ ແລະ ກອງເລຂາ ໄດ້ດຳເນີນການຄົ້ນຄວ້າ, ວິເຄາະ, ວິໄຈ, ປັບປຸງເນື້ອໃນຮ່າງລັດຖະທຳມະນູນ ຕາມການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ມາໃນຕອນຄ່ຳຂອງວັນທີ 18 ມີນາ 2025 ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ດຳເນີນກອງປະຊຸມຜ່ານຜົນການປັບປຸງເນື້ອໃນຮ່າງລັດຖະທຳມະນູນ ໂດຍແມ່ນທ່ານສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຮອງປະທານຄະນະກຳມະການລະດັບຊາດ, ທັງເປັນຫົວໜ້າອະນຸກຳມະການເນື້ອໃນຂອງຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ເປັນປະທານກອງປະຊຸມ. ຜ່ານການຄົ້ນຄວ້າ, ວິເຄາະ, ວິໄຈຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ, ກອງປະຊຸມໄດ້ເປັນເອກະພາບຮຽບຮຽງເນື້ອໃນຂອງຮ່າງລັດຖະທຳມະນູນ ຕາມຄຳເຫັນຂອງກອງປະຊຸມເປັນສະບັບສຸດທ້າຍ. ຊຶ່ງມີລາຍລະອຽດດັ່ງນີ້. ບັນດາທ່ານສະມາຊິກສະພາແຫ່ງຊາດຈຳນວນ 38 ທ່ານ, ຍິງ 7 ທ່ານ ໄດ້ປະກອບຄຳເຫັນຕໍ່ເນື້ອໃນຮ່າງລັດຖະທຳມະນູນ ຊຶ່ງກວມເອົາຫຼາຍກວ່າ 40 ມາດຕາ, 118 ເນື້ອໃນ. ໃນນີ້ສ່ວນຫຼາຍແມ່ນເປັນເອກະພາບສູງຕໍ່ເນື້ອໃນຂອງຮ່າງລັດຖະທຳມະນູນທີ່ໄດ້ສະເໜີຕໍ່ກອງປະຊຸມ. ກໍມີຄຳເຫັນສະເໜີໃຫ້ປັບປຸງໂຄງສ້າງ, ຕັດເນື້ອໃນ ແລະ ຄຳສັບອອກ, ສະເໜີເພີ່ມເຂົ້າໃໝ່ບາງເນື້ອໃນ ຈຳນວນ. ກອງປະຊຸມຄົບຄະນະຂອງຄະນະປັບປຸງລັດຖະທຳມະນູນລະດັບຊາດ ໄດ້ຮຽບຮຽງເອົາຕາມການສະເໜີຂອງບັນດາທ່ານສະມາຊິກສະພາແຫ່ງຊາດຈຳນວນ 21 ມາດຕາ ແລະ ຄຳເຫັນ ແລະ ຄຳນຳ. ສ່ວນເຫຼືອນັ້ນໄດ້ຮັກສາເນື້ອໃນໄວ້ຄືເກົ່າ. ລາຍລະອຽດມີດັ່ງນີ້. ໜຶ່ງ, ໂຄງສ້າງຂອງລັດຖະທຳມະນູນ. ມີບັນດາທ່ານສະມາຊິກສະພາແຫ່ງຊາດຈຳນວນໜຶ່ງສະເໜີໃຫ້ກຳນົດເພີ່ມມາດຕາໃໝ່, ກວມລວມມາດຕາກ່ຽວກັບການກຳນົດອຳນາດລັດ ແລະ ມີຈຳນວນໜຶ່ງກໍສະເໜີໃຫ້ປັບປຸງໂຄງສ້າງຂອງລັດຖະທຳມະນູນ ຄື ຄຳເຫັນສະເໜີໃຫ້ເພີ່ມມາດຕາເພື່ອກຳນົດກ່ຽວກັບອຳນາດລັດຂອງ ສປປ ລາວ ມີຈັກອຳນາດ, ອົງການນິຕິບັນຍັດ, ອົງການບໍລິຫານ ແລະ ຕຸລາການ. ບັນຫານີ້ຄະນະກຳມະການ ລະດັບຊາດໄດ້ຄົ້ນຄວ້າ ວິເຄາະ ວິໄຈແລ້ວ ເປັນເອກະພາບກັນວ່າຮັກສາໄວ້ຄືເກົ່າ. ເນື່ອງຈາກວ່າໄດ້ກຳນົດສັງລວມຢູ່ເນື້ອໃນມາດຕາ 2 ຊຶ່ງອຳນາດທັງໝົດເປັນຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ. ອີກປະການໜຶ່ງ, ການກຳນົດລະອຽດກ່ຽວກັບແຕ່ລະອົງການອຳນາດ, ອົງການອຳນາດແຫ່ງລັດ ໄດ້ກຳນົດໄວ້ຈະແຈ້ງຢູ່ໃນໝວດທີ 5 ສະພາແຫ່ງຊາດ, ໝວດທີ 6 ທີ 7 ປະທານປະເທດ ແລະ ລັດຖະບານ, ໝວດທີ 10 ສານປະຊາຊົນ ແລະ ອົງການໄອຍະການປະຊາຊົນ. ພ້ອມກັນນີ້ກໍໄດ້ກຳນົດແຈ້ງກ່ຽວກັບອຳນາດລັດຢູ່ຂັ້ນທ້ອງຖິ່ນ, ອົງການອຳນາດລັດຂັ້ນທ້ອງຖິ່ນ ຄື ສະພາປະຊາຊົນ, ອົງການປົກຄອງທ້ອງຖິ່ນ, ອີງຕາມບົດຮຽນກ່ຽວກັບການສ້າງລັດຖະທຳມະນູນຂອງປະເທດເພື່ອນມິດຍຸດທະສາດ, ເຂົາເຈົ້າກໍບໍ່ໄດ້ມີມາດຕາກຳນົດລວມກ່ຽວກັບອຳນາດລັດເຊັ່ນດຽວກັນກັບພວກເຮົານີ້. ມີຄຳເຫັນສະເໜີໃຫ້ໂຮມບັນດາມາດຕາຂອງໝວດສິດ ແລະ ພັນທະພື້ນຖານຂອງພົນລະເມືອງເຂົ້າກັນ ເພື່ອໃຫ້ກະທັດລັດກວ່າເກົ່າ ແລະ ເປັນລະບົບ, ແຕ່ຄະນະກຳມະການກໍໄດ້ຄົ້ນຄວ້າວິໄຈຢ່າງລະອຽດຖີ່ຖ້ວນ, ສະເໜີຮັກສາໄວ້ຄືເກົ່າ. ເນື່ອງຈາກວ່າແຕ່ລະມາດຕາໄດ້ກຳນົດສະເພາະແຕ່ລະສິດ, ແຕ່ລະພັນທະທີ່ມີເນື້ອໃນຄວາມໝາຍສະເພາະຂອງແຕ່ລະບັນຫາ. ຊຶ່ງລັດຖະທຳມະນູນປີ 91 2003 2015 ກໍຄືບົດຮຽນຂອງຕ່າງປະເທດ ກໍລ້ວນແຕ່ໄດ້ກຳນົດເປັນແຕ່ລະມາດຕາຄືນີ້. ມີຄຳເຫັນສະເໜີໃຫ້ກຳນົດຊື່ຂອງແຕ່ລະມາດຕາຕື່ມ ເພື່ອໃຫ້ເຂົ້າໃຈງ່າຍ, ແຕ່ຄະນະກຳມະການຄົ້ນຄວ້າແລ້ວ ກໍສະເໜີຮັກສາຄືເກົ່າ, ເນື່ອງຈາກວ່າລັດຖະທຳມະນູນເປັນກົດໝາຍແມ່ ຊຶ່ງກຳນົດຫຼັກການພື້ນຖານໃຫຍ່ໆ ເປັນພື້ນຖານກວມເອົາບັນຫາສຳຄັນໃນບັນຫາດຽວ. ສະນັ້ນຈຶ່ງບໍ່ຈຳເປັນໃສ່ຊື່ມາດຕາ. ອີກປະການໜຶ່ງ, ການປັບປຸງລັດຖະທຳມະນູນສອງຄັ້ງຜ່ານມາ ກໍບໍ່ໄດ້ປັບປຸງຄືນ ແລະ ບົດຮຽນຂອງຕ່າງປະເທດ ເປັນຕົ້ນແມ່ນປະເທດເພື່ອນມິດຍຸດທະສາດ ຫວຽດນາມ, ຈີນ, ຣັດເຊຍ, ກູບາ ແລະ ປະເທດອື່ນໆ ກໍບໍ່ໄດ້ກຳນົດຊື່ຂອງມາດຕາເຊັ່ນດຽວກັນ. ສອງ ຄຳນຳ ໄດ້ມີບັນດາທ່ານສະມາຊິກສະພາແຫ່ງຊາດສະເໜີປັບປຸງໂດຍປ່ຽນບາງຄຳສັບ ຄື ວັກທີ 1 ນີ້ ແຖວທີ 2 ສະເໜີຕັດຄຳວ່າ ເປັນຕົ້ນມາອອກ ແລະ ແຖວທີ 3 ສະເໜີປ່ຽນຄຳວ່າກໍ່ຕັ້ງມາເປັນທ້ອນໂຮມ. ອັນນີ້ຕາມການຄົ້ນຄວ້າຂອງຄະນະກຳມະການ ພວກເຮົາບໍ່ໄດ້ປັບປຸງ ເນື່ອງຈາກວ່າຄຳສັບວ່າເປັນຕົ້ນມານີ້ກໍຢັ້ງຢືນໄລຍະເວລາຂອງສະຕະວັດນັ້ນ ເລີ່ມແຕ່ນັ້ນມາເປັນຕົ້ນມາ, ນັ້ນກໍເປັນການເນັ້ນໜັກ. ສ່ວນວ່າການກໍ່ຕັ້ງຫັ້ນ ມັນກໍກັບການທ້ອນໂຮມນີ້ ທ້ອນໂຮມນີ້ກໍນອນຢູ່ໃນການກໍ່ຕັ້ງລັດ ຊຶ່ງກໍສອດຄ່ອງກັບປະຫວັດສາດ. ວັກທີ 2 ແຖວທີ 2 ນີ້ກຳນົດວ່າ ຄຳວ່າຮັກຊາດໃສ່ຫຼັງຄຳວ່າມູນເຊື້ອ ຫຼືວ່າແຖວທີ 3 ສະເໜີປ່ຽນຄຳວ່າເດັດດ່ຽວໃສ່ໜ້າຄຳວ່າໜຽວແໜ້ນ ເປັນຄຳວ່າເດັດດ່ຽວໜຽວແໜ້ນ. ຄະນະກຳມະການໄດ້ຄົ້ນຄວ້າຮັກສາໄວ້ຄືເກົ່າ ເນື່ອງຈາກວ່າມູນເຊື້ອພິລະອາດຫານ ມີຄວາມໝາຍກວມເອົາຄວາມຮັກຊາດແລ້ວ. ສຳລັບຄຳເຫັນສະເໜີເພີ່ມເດັດດ່ຽວໃສ່ໜ້າຄຳວ່າໜຽວແໜ້ນ ກໍຮັກສາໄວ້ຄືເກົ່າ ເນື່ອງຈາກວ່າພິລະອາດຫານບໍ່ຍອມຈຳນົນຂອງບັນພະບຸລຸດຢ່າງຕໍ່ເນື່ອງ ໜຽວແໜ້ນນັ້ນ ໄດ້ກວມເອົາຄວາມໝາຍເດັດດ່ຽວ ແລະ ສອດຄ່ອງກັບປະຫວັດສາດໃນແຕ່ລະໄລຍະມາແລ້ວ. ວັກທີ 3 ແລະ ວັກທີ 4 ສະເໜີຕັດຄຳວ່າຢ່າງຢູ່ຕໍ່ໜ້າມີຫຼັກການຂອງພັກ. ຜ່ານການຄົ້ນຄວ້າ, ຄະນະກຳມະການເຫັນດີປັບປຸງຕາມການສະເໜີ ໂດຍຕັດຄຳວ່າຢ່າງອອກ. ສະນັ້ນຕໍ່ໄປ ສະເໜີຕໍ່ໄປໃຫ້ທຸກພາກສ່ວນຖືເປັນຫຼັກການໃນການຂຽນເອກະສານຢ່າງເປັນເອກະພາບ ຄືແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກເນາະ ຊຶ່ງໄດ້ລະບຸໃນມະຕິກອງປະຊຸມໃຫຍ່ຄັ້ງທີ 11 ໄດ້ກຳນົດຂຶ້ນແນວນັ້ນ. ສາມ ມາດຕາ 7 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີໃຫ້ປັບປຸງບາງຈຸດ ຄື ແຖວທີ 2 ມີຄຳເຫັນສະເໜີປ່ຽນຄຳວ່າເປັນບ່ອນສຶກສາອົບຮົມ ເປັນຄຳວ່າອົງການຈັດຕັ້ງໃຫ້ມີການສຶກສາອົບຮົມ ທີ່ໃຫ້ການສຶກສາອົບຮົມ ແລະ ແຖວທີ 6 ສະເໜີກຳນົດເພີ່ມຄຳວ່າສ່ອງແສງເຂົ້າຕື່ມ ແລະ ມີຄຳເຫັນສະເໜີຕັດຄຳວ່າໂດຍຜ່ານຄຳສະເໜີຂອງປະຊາຊົນອອກ. ຕໍ່ກັບຄຳເຫັນດັ່ງກ່າວ, ຄະນະກຳມະການໄດ້ຄົ້ນຄວ້າເຫັນດີຮັກສາໄວ້ຄືເກົ່າ, ເນື່ອງຈາກວ່າການກຳນົດເປັນບ່ອນສຶກສາອົບຮົມ ໝາຍເຖິງແຕ່ລະອົງການເປັນອົງການທີ່ປະຕິບັດພາລະບົດບາດສຶກສາອົບຮົມ, ຊຶ່ງເຫັນວ່າສອດຄ່ອງ ແລະ ແອດເໝາະແລ້ວ. ສຳລັບຄຳສະເໜີ ຕັດປະໂຫຍກໂດຍຜ່ານຄຳສະເໜີຂອງປະຊາຊົນອອກ ແມ່ນເຫັນດີປັບປຸງຕາມການສະເໜີ, ເນື່ອງຈາກວ່າບັນຫາດັ່ງກ່າວໄດ້ໄປກຳນົດຢູ່ໃນກົດໝາຍທີ່ກ່ຽວຂ້ອງແລ້ວເນາະ. ສີ່ ມາດຕາ 9 ໄດ້ມີທ່ານສະມາຊິກສະພາສະເໜີໃຫ້ປັບປຸງບາງຈຸດ ຄື ວັກທີ 2 ສະເໜີເພີ່ມຄຳວ່າຄວາມເຊື່ອ ໃສ່ຫຼັງຄຳວ່າເປັນການແບ່ງແຍກສາສະໜາ ແລະ ຄະນະກຳມະການໄດ້ຄົ້ນຄວ້າຮັກສາໄວ້ຄືເກົ່າ, ເນື່ອງຈາກວ່າມາດຕານີ້ກຳນົດກ່ຽວກັບລັດເຄົາລົບ ແລະ ປົກປ້ອງການເຄື່ອນໄຫວອັນຖືກກົດໝາຍຂອງສາສະໜາ ທີ່ປະຕິບັດຕາມຫຼັກຄຳສອນ, ບໍ່ແມ່ນເວົ້າເຖິງຄວາມເຊື່ອຖືທົ່ວໄປ. ສິດໃນການເຊື່ອຖື ຫຼື ບໍ່ເຊື່ອຖືໄດ້ກຳນົດໄວ້ໃນໝວດທີ 4 ສິດ ແລະ ພັນທະພື້ນຖານຂອງພົນລະເມືອງແລ້ວ. ສະເໜີຄຳວ່າການເຄື່ອນໄຫວໃສ່ຫຼັງຄຳວ່າຫ້າມທຸກການກະທຳ, ຄະນະກຳມະການໄດ້ຮັກສາໄວ້ຄືເກົ່າ, ເນື່ອງຈາກວ່າການຫ້າມທຸກການກະທຳໄດ້ກວມເອົາຄວາມໝາຍການເຄື່ອນໄຫວແລ້ວ. ຫ້າ ມາດຕາ 11 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີໃຫ້ປັບປຸງບາງຈຸດ ຄື ວັກ 1 ມີຄຳເຫັນສະເໜີປ່ຽນຄຳວ່າເປັນສິ່ງທີ່ແສນເຄົາລົບຮັກ ແລະ ຫວງແຫນ ເປັນຄຳສັບວ່າ ຊັບສົມບັດອັນລ້ຳຄ່າທີ່ສຸດຂອງວົງຄະນະຍາດແຫ່ງຊາດ ທີ່ແສນເຄົາລົບຮັກ ແລະ ຫວງແຫນ ແລະ ສະເໜີປ່ຽນຄຳວ່າເປັນສິ່ງ ເປັນຄຳວ່າເປັນຜືນແຜ່ນດິນ ໃຫ້ມີຄວາມໝາຍໜັກແໜ້ນ, ເພາະວ່າການໃຊ້ຄຳສັບເປັນສິ່ງທີ່ເປັນຄຳສັບເບົາບາງ. ວັກທີ 2 ສະເໜີກຳນົດເພີ່ມຄຳວ່າການໃສ່ຮ້າຍດູໝິ່ນໃສ່ຫຼັງຄຳວ່າເປັນການກະທຳຕ້ານ ແລະ ສະເໜີກຳນົດເພີ່ມຄຳວ່າເດັດຂາດໃສ່ຫຼັງຄຳວ່າເຂັ້ມງວດ. ຕໍ່ກັບຄຳເຫັນດັ່ງກ່າວນັ້ນ, ຄະນະກຳມະການໄດ້ຄົ້ນຄວ້າ ແລະ ປັບປຸງວັກທີ 1 ໂດຍຕັດຄຳວ່າສິ່ງ ແລະ ເຄົາລົບອອກ ເປັນຄຳວ່າຜືນແຜ່ນດິນອັນຄົບຖ້ວນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນທີ່ແສນຮັກ ແລະ ຫວງແຫນ, ຊຶ່ງບໍ່ມີໃຜລ່ວງລ້ຳໄດ້ຢ່າງເດັດຂາດ. ສ່ວນຄຳວ່າຊັບສົມບັດອັນລ້ຳຄ່າຂອງວົງຄະນະຍາດແຫ່ງຊາດ ເຫັນວ່າເປັນປະໂຫຍດທີ່ມີຄວາມໝາຍສຳຄັນ, ແຕ່ຍ້ອນວ່າວັກນີ້ແມ່ນການກຳນົດເຖິງຜືນແຜ່ນດິນອັນຄົບຖ້ວນ, ຈຶ່ງບໍ່ໄດ້ປັບປຸງຕາມຄຳເຫັນດັ່ງກ່າວ. ວັກທີ 2 ຄະນະກຳມະການສະເໜີຮັກສາໄວ້ຄືເກົ່າ, ເນື່ອງຈາກວ່າທຸກການກະທຳໄດ້ກວມເອົາເຖິງຄວາມໝາຍການໃສ່ຮ້າຍປ້າຍສີ ຫຼື ການດູໝິ່ນ. ອີກຢ່າງໜຶ່ງ, ການກະທຳໃສ່ຮ້າຍປ້າຍສີດູໝິ່ນໄດ້ກຳນົດໃນປະມວນກົດໝາຍອາຍາແລ້ວ. ສ່ວນຄຳວ່າເດັດຂາດໃສ່ຫຼັງຄຳວ່າເຂັ້ມງວດນັ້ນ ເປັນການຊ້ຳຊ້ອນກັບທ້າຍປະໂຫຍກຂອງວັກທີ 1 ຈຶ່ງຮັກສາໄວ້ຄືເກົ່າ. ຫົກ ມາດຕາ 13 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີປັບປຸງບາງຈຸດ ຄື ສະເໜີກຳນົດເພີ່ມການປະດິດສ້າງ ແລະ ນຳໃຊ້ນະວັດຕະກຳເຂົ້າໃນການພັດທະນາ ໃສ່ຫຼັງຄຳວ່າເອກະລັກສະເພາະ, ສະເໜີກຳນົດເພີ່ມຄຳວ່າທ້ອງຖິ່ນ ໃສ່ຫຼັງຄຳວ່າທີ່ມີເອກະລັກສະເພາະ, ສະເໜີຈັດລຽງປະໂຫຍກໃໝ່ ຄື ເສດຖະກິດແຫ່ງຊາດຂອງ ສປປ ລາວ ສ້າງຕັ້ງຂຶ້ນບົນພື້ນຖານ ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສະເໜີຄຳວ່າຂະຫຍາຍຕົວໃສ່ຫຼັງຄຳວ່າຄົງຕົວ ແລະ ເພີ່ມຄຳວ່າລັດຖະທຳມະນູນໃສ່ຫຼັງຄຳວ່າກົດໝາຍ, ສະເໜີຕັດປະໂຫຍກທີ່ວ່າ ທີ່ຄົງຕົວຍາວນານ, ທີ່ເອກະລັກສະເພາະຕາມທິດສີຂຽວ ແລະ ຍືນຍົງອອກ, ເປັນມິດກັບສິ່ງແວດລ້ອມ ກໍກວມເອົາແລ້ວ, ມັນຄວາມເຫັນຜູ້ແທນ ແລະ ສະເໜີປ່ຽນປະໂຫຍກເພື່ອຍົກລະດັບຊີວິດການເປັນຢູ່ ເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນໃຫ້ສູງຂຶ້ນ ເປັນປະໂຫຍກເພື່ອຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ສູງຂຶ້ນ. ຕໍ່ກັບການບັນດາຄຳເຫັນດັ່ງກ່າວນັ້ນ, ຄະນະກຳມະການໄດ້ຄົ້ນຄວ້າແລ້ວເຫັນດີເປັນເອກະພາບ ຮັກສາເນື້ອໃນໄວ້ຄືເກົ່າ, ເພາະເຫັນວ່າການກຳນົດຄືດັ່ງກ່າວມີຄວາມຄົບຖ້ວນຮັດກຸມ ແລະ ສອດຄ່ອງກັບມະຕິ 04 ແລ້ວ, ມີແຕ່ເພີ່ມຄຳວ່າຢູ່ໃສ່ໜ້າຄຳວ່າບົນພື້ນຖານ, ຕັດຄຳວ່າທີ່ມີເອກະລັກສະເພາະອອກ, ວ່າກໍຍັງຮັກສາເອົາເພີ່ມເປັນສອງຄຳສັບເນາະ ຢູ່ໃນ. ເຈັດ ມາດຕາທີ 14 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີກຳນົດເພີ່ມຄຳວ່າການພັດທະນາໃສ່ໜ້າຄຳວ່ານຳໃຊ້ວິທະຍາສາດ. ຄະນະກຳມະການເຫັນດີກຳນົດເພີ່ມຕາມການສະເໜີ. ມາດຕາ 15 ໄດ້ມີທ່ານສະມາຊິກສະພາແຫ່ງຊາດໄດ້ສະເໜີປັບປຸງບາງຈຸດ ຄື ວັກທີ 1 ສະເໜີຊັບຊ້ອນສຳລັບຄຳສັບຕື່ມຄື ສ້າງສະພາບແວດລ້ອມອຳນວຍຄວາມສະດວກໃຫ້ແກ່ການນຳເອົາທຶນເທັກໂນໂລຊີນະວັດຕະກຳເປັນມິດສິ່ງແວດລ້ອມ ແລະ ການຄຸ້ມຄອງທີ່ກ້າວໜ້າເຂົ້າສູ່ຂະບວນການຜະລິດທຸລະກິດ ແລະ ການບໍລິການ ແລະ ສະເໜີຕັດຄຳວ່າທັນສະໄໝອອກ ເພາະເປັນເທັກໂນໂລຊີສ່ວນໃຫຍ່ກໍແມ່ນລ້ວນແຕ່ແມ່ນທັນສະໄໝແລ້ວ. ຕໍ່ຄຳເຫັນດັ່ງກ່າວນັ້ນ, ຄະນະກຳມະການເຫັນດີກຳນົດເພີ່ມຄຳວ່າປັນຍາປະດິດ ໃສ່ຫຼັງຄຳວ່ານະວັດຕະກຳ ເພື່ອໃຫ້ເນື້ອໃນຄົບຖ້ວນ ແລະ ຮັດກຸມ. ສ່ວນບັນຫາອື່ນຮັກສາຄືເກົ່າ ເນື່ອງຈາກວ່າມີຄວາມສອດຄ່ອງຢູ່ແລ້ວ. 9 ມາດຕາທີ 19 ໄດ້ກຳນົດ ທ່ານສະມາຊິກສະພາແຫ່ງຊາດສະເໜີປັບປຸງຈຸດບາງຈຸດຄື ວັກທີ 1 ສະເໜີຍ້າຍຄຳວ່າ ແລະ ພັດທະນາ ໃສ່ຫຼັງຄຳວ່າຟື້ນຟູ ເປັນການຟື້ນຟູ ແລະ ພັດທະນາ ເພື່ອໃຫ້ເນື້ອໃນມີຄວາມຕໍ່ເນື່ອງ. ວັກທີ 2 ສະເໜີຍ້າຍຄຳສັບ ແລະ ສິ່ງແວດລ້ອມ ໃສ່ຫຼັງຄຳວ່າອະນຸລັກສິ່ງແວດລ້ອມ ຊີວະນານາພັນ, ສະເໜີຍ້າຍສິ່ງແວດລ້ອມໃສ່ຫຼັງ ປົກປັກຮັກສາ. ຕໍ່ຄຳເຫັນດັ່ງກ່າວ, ຄະນະກຳມະການເຫັນດີຍ້າຍຄຳວ່າສິ່ງແວດລ້ອມ ໃສ່ຫຼັງຄຳວ່າຊີວະນານາພັນ ເປັນຄຳວ່າອະນຸລັກຊີວະນານາພັນ, ສິ່ງແວດລ້ອມ ແລະ ນຳໃຊ້ຊັບພະຍາກອນທຳມະຊາດ. ສ່ວນຄຳວ່າ ແລະ ພັດທະນາ ແມ່ນຮັກສາໄວ້ຄືເກົ່າ ເພາະວ່າມີເນື້ອໃນສອດຄ່ອງຢູ່. 10 ມາດຕາ 23 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີວ່າ ການກຳນົດວັດທະນະທຳອັນຍອດຍິ່ງຂອງມວນມະນຸດແມ່ນຫຍັງ ແລະ ແມ່ນອົງການໃດເປັນຜູ້ຢັ້ງຢືນເນາະ. ອັນຄຳເຫັນໂຕນີ້ນີ້ ພວກເຮົາກໍຮັກສາໄວ້ຄືເກົ່າ ເພາະວ່າວັດທະນະທຳທີ່ເປັນຍອດຍິ່ງ ໝາຍເຖິງການເລືອກເຟ້ນເອົາວັດທະນະທຳກ້າວໜ້າດີງາມທີ່ສອດຄ່ອງກັບຂອງມວນມະນຸດມາໃຊ້ເພື່ອພັດທະນາວັດທະນະທຳຂອງຕົນໃຫ້ຈະເລີນກ້າວໜ້າ, ຊຶ່ງສອດຄ່ອງກັບແນວທາງຂອງພັກເຮົາ. 11 ມາດຕາ 24 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີຍ້າຍຄຳວ່າ ໃນການຫັນໄປສູ່ທັນສະໄໝ ໃສ່ຫຼັງຄຳວ່າລັດເອົາໃຈໃສ່. ຄະນະກຳມະການໄດ້ຮັກສາໄວ້ຄືເກົ່າ ເນື່ອງຈາກວ່າເນື້ອໃນທີ່ກຳນົດນີ້ກໍມີຄວາມໝາຍເຖິງການຫັນເປັນອຸດສາຫະກຳ ແລະ ທັນສະໄໝຢູ່ແລ້ວ. 12 ມາດຕາ 30 ໄດ້ມີທ່ານສະມາຊິກສະພາສະເໜີວ່າທ່ອງທ່ຽວ, ການກະສິກຳ ມີຫຼາຍຄຳເຫັນແມ່ນເຫັນດີ, ແຕ່ກໍມີບາງຄຳເຫັນສະເໜີຕັດອອກ. ຄະນະກຳມະການເຫັນດີໃຫ້ຮັກສາໄວ້, ແຕ່ໄດ້ຕັດອອກຄຳວ່າການ ແລະ ຍ້າຍຄຳວ່າກະສິກຳໄປໃສ່ທາງຫຼັງຄຳວ່າທຳມະຊາດ, ເພາະວ່າປັດຈຸບັນນີ້ ກໍຄືອະນາຄົດການທ່ອງທ່ຽວກະສິກຳຈະເປັນທ່າແຮງໃນການພັດທະນາເສດຖະກິດສັງຄົມຂອງພວກເຮົາຕື່ມ. 13 ມາດຕາ 32 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີປັບປຸງວັກທີ 1 ຄຳວ່າພິຈາລະນາ ຄຳວ່າພົວປວງຊົນ ກັບຄຳວ່າພົນລະເມືອງລາວທຸກຄົນຈະເອົາຄຳໃດ ແລະ ສະເໜີກຳນົດເພີ່ມຄຳວ່າຄວາມສະຫງົບໃສ່ຫຼັງຄຳວ່າສະຖຽນລະພາບ. ຄະນະກຳມະການຮັກສາໄວ້ຄືເກົ່າ ເນື່ອງຈາກວ່າເນື້ອໃນທີ່ກຳນົດວ່າສະຖຽນລະພາບ ແລະ ຄວາມໝັ້ນຄົງຂອງລະບອບປະຊາທິປະໄຕ ໄດ້ມີຄວາມໝາຍກວມເອົາທຸກບັນຫາກ່ຽວກັບຄວາມໝັ້ນຄົງຂອງປະເທດຊາດຢູ່ແລ້ວ. 14 ມາດຕາ 33 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີປັບປຸງບາງຈຸດ ຄືວັກທີ 1 ສະເໜີໃຫ້ກຳນົດເພີ່ມຄຳວ່າ ແລະ ມູນເຊື້ອ ໃສ່ຫຼັງຄຳວ່າທີ່ທາດແທ້ປະຕິວັດ ເປັນຄຳວ່າມີທາດແທ້ ແລະ ມູນເຊື້ອປະຕິວັດກອງທັບ. ສະເໜີກຳນົດເພີ່ມຄຳວ່າເຂົ້າຮ່ວມ ໃສ່ໜ້າຄຳວ່າຕ້ານ, ສະກັດກັ້ນ ແລະ ແກ້ໄຂໄພພິບັດ. ວັກທີ 2 ສະເໜີກຳນົດເພີ່ມຄຳວ່າຍຸດໂທປະກອນ ໃສ່ຫຼັງຄຳວ່າອາວຸດ ແລະ ສະເໜີຊັບຊ້ອນການກຳນົດຄຳສັບວ່າພາຫະນະ, ວັດຖຸເຕັກນິກໃຫ້ສອດຄ່ອງ. ຕໍ່ກັບຄຳເຫັນສະເໜີດັ່ງກ່າວ, ຄະນະກຳມະການໄດ້ເຫັນດີເປັນເອກະພາບ ຮັກສາເນື້ອໃນໄວ້ຄືເກົ່າ ແລະ ໄດ້ຊັບຊ້ອນວັກທີ 2 ຄື ລັດເອົາໃຈໃສ່ພັດທະນາພື້ນຖານການປ້ອງກັນຊາດ, ປ້ອງກັນຄວາມສະຫງົບ, ປະກອບອາວຸດຍຸດໂທປະກອນ, ພາຫະນະ, ເຕັກນິກ, ເຕັກໂນໂລຊີ, ວັດຖຸປະກອນ ເຂົ້າຕື່ມ ໃຫ້ຈັດລຽງໃສ່. 15 ມາດຕາ 47 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີໃຫ້ປັບປຸງບາງຈຸດ ຄືວັກທີ 1 ສະເໜີປ່ຽນຄຳວ່າພົນລະເມືອງລາວທີ່ຢູ່ຕ່າງປະເທດ ເປັນຄຳວ່າປະຊາຊົນລາວບັນດາເຜົ່າຢູ່ຕ່າງປະເທດ. ວັກທີ 2 ສະເໜີປ່ຽນບໍ່ແຍກອອກຈາກ ໃຫ້ເປັນພາກສ່ວນໜຶ່ງທີ່ສຳຄັນນັ້ນ. ຂອງວົງຄະນະຍາດແຫ່ງຊາດ ແລະ ສະເໜີຍ້າຍວັກທີສາມມາເປັນວັກທີສອງ ຫຼື ຈະຍ້າຍວັກທີສອງໄປເປັນວັກທີໜຶ່ງ. ວັກສຸດທ້າຍສະເໜີເພີ່ມໄດ້ຮັບນະໂຍບາຍທີ່ເໝາະສົມ. ຕໍ່ກັບຄຳເຫັນດັ່ງກ່າວ, ຄະນະກຳມະການໄດ້ຄົ້ນຄວ້າ ແລະ ເຫັນດີເປັນເອກະພາບຮັກສາໄວ້ຄືເກົ່າ, ເນື່ອງຈາກວ່າເນື້ອໃນໜັກແໜ້ນສອດຄ່ອງ ແລະ ມີແຕ່ໄດ້ກຳນົດເພີ່ມຄຳວ່າຕັດໃສ່ໜ້າຄຳວ່າແຍກ ເປັນຄຳວ່າແມ່ນພາກສ່ວນໜຶ່ງທີ່ບໍ່ຕັດແຍກອອກຈາກວົງຄະນະຍາດແຫ່ງຊາດ. ສະແດງເຂົ້າຕື່ມເນາະ. 16 ມາດຕາ 54 ໄດ້ມີທ່ານສະມາຊິກສະພາສະເໜີບາງຈຸດຄື ຂໍ້ທີສາມ ສະເໜີຕັດຄຳວ່າພື້ນຖານອອກ, ຄະນະກຳມະການໄດ້ຮັກສາໄວ້ຄືເກົ່າ, ເນື່ອງຈາກວ່າພິຈາລະນາຮັບຮອງເອົາສະເພາະແຕ່ນະໂຍບາຍທີ່ເປັນພື້ນຖານເທົ່ານັ້ນ ວຽກຂອງສະພາ. ສ່ວນວ່ານະໂຍບາຍອື່ນທີ່ເປັນສິດ ແລະ ໜ້າທີ່ຂອງລັດຖະບານ ແລະ ຄະນະປະຈຳສະພາແຫ່ງຊາດຈະພິຈາລະນາເນາະ. ຄະນະກຳມະການໄດ້ປັບປຸງຂໍ້ທີເກົ້າ ໂດຍຕັດຮອງປະທານກຳມາທິການອອກ ແລ້ວໄປກຳນົດເປັນສິດຂອງຄະນະປະຈຳສະພາແຫ່ງຊາດ, ເພາະໃນຕົວຈິງຮອງປະທານນັ້ນໄດ້ຜ່ານມາກໍແມ່ນເວົ້າໃຫ້ຄະນະປະຈຳຍົກຍ້າຍເນາະ. ຂໍ້ທີ 12 ຄະນະກຳມະການເຫັນດີກຳນົດຄື ແຕ່ປັບປຸງວິທີຂຽນຄື ການສ້າງຕັ້ງ, ຍຸບເລີກ, ໂຮມເຂົ້າ, ແຍກອອກກົງຈັກຂອງສະພາ. ອັນນີ້ໄດ້ເອົາເຂົ້າຕື່ມ. 17 ມາດຕາ 57 ໄດ້ມີບັນດາທ່ານສະມາຊິກສະພາແຫ່ງຊາດສະເໜີໃຫ້ປັບປຸງເນື້ອໃນມາດຕານີ້ໃຫ້ຮັດກຸມ ແລະ ສອດຄ່ອງ. ຄະນະກຳມະການໄດ້ຄົ້ນຄວ້າກຳນົດເພີ່ມຂໍ້ທີສີ່ ຄືແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງຮອງປະທານກຳມາທິການ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ ເພື່ອໃຫ້ສອດຄ່ອງກັບການຈັດຕັ້ງປະຕິບັດຕົວຈິງ. ສ່ວນເນື້ອໃນອື່ນແມ່ນຮັກສາໄວ້ຄືເກົ່າ. ສຳລັບຄຳສະເໜີກ່ຽວກັບການພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງຄະນະກຳມະການໄອຍະການປະຊາຊົນ ແລະ ພະນັກງານໄອຍະການຂັ້ນໜຶ່ງຂອງອົງການໄອຍະການນັ້ນ ໃຫ້ຄົ້ນຄວ້າກຳນົດໃສ່ໃນກົດໝາຍທີ່ກ່ຽວຂ້ອງ, ມີກົດໝາຍວ່າດ້ວຍສະພາ ແລະ ກົດໝາຍອົງການໄອຍະການປະຊາຊົນ. 18 ມາດຕາ 71 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີໃຫ້ເພີ່ມຄຳວ່ານະໂຍບາຍໃສ່ຫຼັງຄຳວ່າແນວທາງ. ຄະນະກຳມະການເຫັນດີຕາມການສະເໜີ ແລະ ໄດ້ຕັດຄຳວ່າຂອງພັກອອກ, ເພາະວ່າແນວທາງນະໂຍບາຍກໍແມ່ນຂອງພັກຢູ່ແລ້ວ. 19 ມາດຕາ 78 ໄດ້ມີຄຳເຫັນສະເໜີຂອງທ່ານຜູ້ແທນສະເໜີຂໍ້ໜຶ່ງ ໃຫ້ກຳນົດເພີ່ມຄຳວ່າແຜນຍຸດທະສາດໃສ່ໜ້າຄຳວ່າແຜນພັດທະນາເສດຖະກິດສັງຄົມ. ຄະນະກຳມະການເຫັນດີຮັກສາຄືເກົ່າ. ສຳລັບຄຳສະເໜີຈັດລຽງແຂວງຂຶ້ນກ່ອນນະຄອນຫຼວງ, ຄະນະກຳມະການເຫັນດີຮັກສາໄວ້ຄືເກົ່າ, ເນື່ອງຈາກວ່າເປັນການລຽງລຳດັບຫົວໜ່ວຍການປົກຄອງ, ບໍ່ແມ່ນການກຳນົດຂັ້ນຂອງການປົກຄອງ. ນອກຈາກຄຳເຫັນຂອງທ່ານສະມາຊິກສະພາແຫ່ງຊາດຂ້າງເທິງແລ້ວ, ຄະນະກຳມະການໄດ້ກຳນົດເພີ່ມເນື້ອໃນຂໍ້ທີຫົກ ຄື ການສ້າງຕັ້ງ, ຍຸບເລີກ, ໂຮມເຂົ້າ, ແຍກອອກກົງຈັກຂອງສະພາປະຊາຊົນຂັ້ນແຂວງ ເພື່ອໃຫ້ສອດຄ່ອງກັບມາດຕາ 54 ຊຶ່ງເປັນສິດ ແລະ ໜ້າທີ່ຂອງສະພາແຫ່ງຊາດນັ້ນເນາະ. 20 ມາດຕາ 80 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີກ່ຽວກັບການຮັບຮອງເອົາການແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງຫົວໜ້າອົງການໄອຍະການປະຊາຊົນທ້ອງຖິ່ນ ແລະ ຮອງປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ. ຕໍ່ສອງບັນຫາດັ່ງກ່າວ, ຄະນະກຳມະການເຫັນດີຮັກສາໄວ້ຄືເກົ່າ. ພ້ອມກັນນັ້ນ, ຄະນະກຳມະການໄດ້ກຳນົດເພີ່ມຂໍ້ທີສາມ ກ່ຽວກັບການແຕ່ງຕັ້ງ, ຍົກຍ້າຍ, ປົດຕຳແໜ່ງຮອງປະທານຄະນະກຳມະການ ແລະ ຮອງຫົວໜ້າຫ້ອງການຂອງສະພາປະຊາຊົນແຂວງ ເພື່ອໃຫ້ສອດຄ່ອງກັບມາດຕາ 57 ສິດ ແລະ ໜ້າທີ່ຂອງຄະນະປະຈຳ. 21 ມາດຕາ 86 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີກ່ຽວກັບບັນຫາກຳນົດບ້ານ. ຄະນະກຳມະການໄດ້ຄົ້ນຄວ້າ ແລະ ເຫັນດີເປັນເອກະພາບຕໍ່ການກຳນົດ, ພຽງແຕ່ວ່າສຳລັບບ້ານແມ່ນການຈັດຕັ້ງຊຸມຊົນ ແລະ ຕັດປະໂຫຍກທີ່ວ່າ ໂດຍມີການເລືອກຕັ້ງຕາມກົດໝາຍອອກ. ອັນນີ້ມັນຢູ່ຕາມມະຕິ 05 ໄດ້ເວົ້າວ່າໂດຍມີການເລືອກຕັ້ງເນາະ, ແຕ່ພວກເຮົາສະເໜີວ່າຕັດອອກ. 22 ມາດຕາ 88 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີກ່ຽວກັບການກຳນົດຂໍ້ທີສອງ ນິຕິກຳໃຕ້ກົດໝາຍຂອງຂັ້ນເທິງ, ສະເໜີຍ້າຍມະຕິຂອງສະພາປະຊາຊົນຂອງທ້ອງຖິ່ນຕົນໃສ່ຫຼັງຄຳວ່າກົດໝາຍ. ຂໍ້ທີເກົ້າ ສະເໜີເພີ່ມການລາຍງານສະພາປະຊາຊົນແຂວງ ແລະ ຂັ້ນເທິງຖັດຕົນ. ຕໍ່ກັບບັນຫາຄຳເຫັນດັ່ງກ່າວ, ຄະນະກຳມະການເຫັນດີຕັດຄຳວ່າ ຂອງຂັ້ນເທິງອອກ ແລະ ຍ້າຍຄຳວ່າມະຕິຂອງສະພາປະຊາຊົນທ້ອງຖິ່ນໄປໃສ່ໜ້າຄຳວ່ານິຕິກຳໃຕ້ກົດໝາຍ ເພື່ອໃຫ້ເປັນລະບົບ ແລະ ເຫັນດີເພີ່ມລາຍງານໃຫ້ສະພາປະຊາຊົນເນາະ, ອົງການປົກຄອງທ້ອງຖິ່ນໃຫ້ລາຍງານສະພາປະຊາຊົນ. 23 ມາດຕາ 91 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີກຳນົດເພີ່ມຄຳວ່າພິຈາລະນາຕິດຕາມໃສ່ຫຼັງຄຳວ່າສານປະຊາຊົນສູງສຸດ ແລະ ສະເໜີຕັດປະໂຫຍກຄຸ້ມຄອງຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດອອກ. ຕໍ່ກັບຄຳເຫັນດັ່ງກ່າວ, ຄະນະກຳມະການເຫັນດີເປັນເອກະພາບໃຫ້ຮັກສາໄວ້ຄືເກົ່າ, ເພາະວ່າຄວາມສອດຄ່ອງ ແລະ ຮັດກຸມແລ້ວ. ສຳລັບການຄຸ້ມຄອງຄຳຕັດສິນທີ່ໃຊ້ໄດ້ຢ່າງເດັດຂາດຂອງສານ ແມ່ນການຄຸ້ມຄອງບັນຊີສຳນວນຄະດີເທົ່ານັ້ນ, ຫາກບໍ່ແມ່ນການຄຸ້ມຄອງການຈັດຕັ້ງປະຕິບັດຄຳຕັດສິນຂອງສານ, ຈຶ່ງເຫັນວ່າບໍ່ຊ້ຳຊ້ອນກັບພາລະບົດບາດຂອງທາງກະຊວງຍຸຕິທຳ. 24 ມາດຕາ 103 ທ່ານສະມາຊິກສະພາແຫ່ງຊາດໄດ້ສະເໜີໃຫ້ກຳນົດເພີ່ມກ່ຽວກັບລັດຖະກອນ, ທະຫານ, ຕຳຫຼວດ, ພະນັກງານວິສາຫະກິດ ແລະ ບຸກຄົນ ໃສ່ຫຼັງຄຳວ່າພະນັກງານ ເພື່ອໃຫ້ສອດຄ່ອງກັບມາດຕາ 106. ຄະນະກຳມະການເຫັນດີກຳນົດວ່າບຸກຄົນປ່ຽນແທນຄຳວ່າພະນັກງານ ເພື່ອໃຫ້ມີຄວາມໝາຍກວມລວມ, ສ່ວນເນື້ອໃນອື່ນແມ່ນເຫັນດີວ່າມີຄວາມສອດຄ່ອງ ແລະ ເໝາະສົມແລ້ວ. 25 ມາດຕາ 106 ໄດ້ມີທ່ານສະມາຊິກສະພາແຫ່ງຊາດສະເໜີໃຫ້ຕັດປະໂຫຍກທ້າຍຂອງຂໍ້ທີ 6 ອອກ. ຄະນະກຳມະການເຫັນດີສະເໜີ ຄືຕັດປະໂຫຍກທີ່ວ່າໃຫ້ການຈັດຕັ້ງຂັ້ນເທິງພິຈາລະນາຕົກລົງອອກ ເພື່ອໃຫ້ສອດຄ່ອງກັບພາລະບົດບາດຂອງອົງການກວດກາລັດ. 26 ມາດຕາ 108 ອີງຕາມການສະເໜີຂອງອົງການກວດສອບແຫ່ງລັດ, ຄະນະກຳມະການໄດ້ປັບປຸງວິທີຂຽນຄືນໃໝ່ ເພື່ອໃຫ້ຮັດກຸມ ຄື ອົງການກວດສອບແຫ່ງລັດປະຕິບັດພາລະບົດບາດກວດສອບ ແລະ ຢັ້ງຢືນຄວາມຖືກຕ້ອງ, ສະເໜີມາດຕະການແກ້ໄຂ, ຊຸກຍູ້ ແລະ ຕິດຕາມການແກ້ໄຂຜົນຂອງການກວດສອບ. ລະບົບການຈັດຕັ້ງຂອງອົງການກວດສອບແຫ່ງລັດໄດ້ກຳນົດໄວ້ໃນກົດໝາຍ. ອັນນີ້ໄດ້ແປງຄືນຕາມການສະເໜີຂອງອົງການກວດສອບ. ນອກຈາກເນື້ອໃນ ແລະ ມາດຕາທີ່ໄດ້ກ່າວມາຂ້າງເທິງນັ້ນ, ຍັງມີມາດຕາ 12 17 22 31 34 36 37 41 51 59 61 68 79 92 93 110 113 114 118 ທີ່ທ່ານສະມາຊິກສະພາແຫ່ງຊາດໄດ້ສະເໜີໃຫ້ປັບປຸງເນື້ອໃນ ແລະ ວິທີຂຽນ. ຄະນະກຳມະການໄດ້ຄົ້ນຄວ້າ, ວິເຄາະ, ວິໄຈ ແລະ ປັບປຸງບາງຄຳສັບ ເພື່ອໃຫ້ເນື້ອໃນຮັດຕື່ມ, ອະທິບາຍ, ຊີ້ແຈງລະອຽດເປັນແຕ່ລະມາດຕາ. ສັງລວມແລ້ວ, ການປັບປຸງລັດຖະທຳມະນູນ ຕາມຄຳເຫັນຂອງສະມາຊິກສະພາແຫ່ງຊາດ ມີການປັບປຸງຢູ່ 62 ມາດຕາ, ຮັກສາເນື້ອໃນເກົ່າໄວ້ 55 ມາດຕາ ແລະ ເພີ່ມເຂົ້າໃໝ່ 5 ມາດຕາ. ແຕ່ເນື້ອໃນປັບປຸງສ່ວນຫຼາຍແມ່ນປັບປຸງບາງຄຳສັບ, ການຈັດລຽງປະໂຫຍກຄຳເວົ້າ ແລະ ວິທີຂຽນເພື່ອໃຫ້ສອດຄ່ອງກັນ ແລະ ໜັກແໜ້ນຂຶ້ນຕື່ມເທົ່ານັ້ນ. ມາຮອດນີ້, ຂ້າພະເຈົ້າໄດ້ສຳເລັດການລາຍງານຜົນການປັບປຸງລັດຖະທຳມະນູນ ສະບັບປັບປຸງປີ 2025 ຕາມຄຳເຫັນຂອງສະມາຊິກສະພາແຫ່ງຊາດໃນຄັ້ງວັນທີ 17 ມີນາ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9. ໃນນາມຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ຫວັງຢ່າງຍິ່ງວ່າ ບັນດາທ່ານສະມາຊິກສະພາແຫ່ງຊາດ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ ຈະລົງຄະແນນສຽງຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025 ດ້ວຍຄະແນນສຽງເປັນເອກະສັນ. ທ້າຍນີ້, ໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ຈະມາເຖິງນີ້, ອີກເທື່ອໜຶ່ງ, ຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ຂໍອວຍພອນໄຊໃຫ້ຄະນະປະທານກອງປະຊຸມ, ທ່ານເລຂາທິການໃຫຍ່, ປະທານປະເທດ, ບັນດາທ່ານການນຳຂັ້ນສູງຂອງພັກລັດ, ອະດີດການນຳຂັ້ນສູງພັກລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ຄະນະລັດຖະບານ, ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ແຂກທີ່ມີກຽດ ໃຫ້ມີສຸຂະພາບແຂງແຮງ. ຂໍໃຫ້ກອງປະຊຸມຄັ້ງນີ້ຈົ່ງປະສົບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ຂໍຂອບໃຈ. ຂໍຂອບໃຈຕໍ່ທ່ານ ຄຳແພງ ວີລະພັນ ກຳມະການໃນຄະນະປະຈຳ, ປະທານກຳມາທິການກົດໝາຍ, ຕາງໜ້າໃຫ້ຄະນະກຳມະການລະດັບຊາດ ຂຶ້ນລາຍງານຄືນການປັບປຸງລຽບລຽງລັດຖະທຳມະນູນສະບັບປີ 2025 ຊຶ່ງໄດ້ຜ່ານການປະກອບຄວາມຄິດຄວາມເຫັນຢ່າງອຸດົມຮັ່ງມີ ຫຼາກຫຼາຍຂອງບັນດາທ່ານສະມາຊິກສະພາແຫ່ງຊາດໃນຕະຫຼອດໜຶ່ງວັນທີ່ຜ່ານມາ. ບັນດາທ່ານທີ່ນັບຖື, ເພື່ອເຮັດໃຫ້ເນື້ອໃນຂອງລັດຖະທຳມະນູນປີ 2025 ນີ້ສົມບູນຂຶ້ນຕື່ມອີກ, ຂ້າພະເຈົ້າສະເໜີວ່າມີທ່ານໃດບໍ່ ຈະປະກອບຄວາມເຫັນຕື່ມ ຫຼືວ່າບໍ່ທັນເຫັນດີທັງໝົດ ຕາມການຊີ້ແຈງອະທິບາຍເພີ່ມຕື່ມຂອງຜູ້ຕາງໜ້າຄະນະກຳມະການລະດັບຊາດ ໃນການປັບປຸງລັດຖະທຳມະນູນສະບັບນີ້. ເອົາ ເຊີນເດ້. ເອົາ ເຊີນ. ເຂດ 15 ພຸ້ນເດ້ ເຊີນເດ້. ເອົາ ເຊີນ. ຂໍຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານສະພາແຫ່ງຊາດ, ປະທານກອງປະຊຸມ ພ້ອມດ້ວຍຄະນະທີ່ເຄົາລົບ ແລະ ນັບຖື. ຮຽນບັນດາທ່ານການນຳພັກລັດຂັ້ນສູງທີ່ເຄົາລົບ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ນັບຖື. ຂ້າພະເຈົ້າ ສົມໄຊ ສີຫາຈັກ, ສະມາຊິກສະພາແຫ່ງຊາດ ເຂດ 15 ແຂວງຈຳປາສັກ, ຂໍມີຄຳເຫັນຕໍ່ຮ່າງເນື້ອໃນລັດຖະທຳມະນູນສະບັບປັບປຸງນີ້. ໂດຍພື້ນຖານແລ້ວ ຂ້າພະເຈົ້າກໍສະແດງຄວາມເຫັນດີເປັນເອກະພາບຢ່າງສູງຕໍ່ບັນດາເນື້ອໃນຕ່າງໆທີ່ໄດ້ກຳນົດໄວ້ໃນຮ່າງລັດຖະທຳມະນູນນີ້ ແລະ ສະໜັບສະໜູນການລາຍງານຂອງທາງຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ. ແຕ່ເຖິງຢ່າງໃດກໍດີ, ຂ້າພະເຈົ້າຂໍມີບາງຄຳເຫັນເພື່ອເປັນການແລກປ່ຽນ, ເມື່ອວ່າຜ່ານຈາກການຄົ້ນຄວ້າສຶກສາອົບຮົມແລ້ວ, ພາຍຫຼັງທີ່ບັນດາສະມາຊິກສະພາໄດ້ມີຄຳເຫັນແລ້ວ, ແຕ່ວ່າຍັງເຫັນຢູ່ໃນບາງຈຸດ ຊຶ່ງຈະຕ້ອງໄດ້ຍົກຂຶ້ນມາເພື່ອເປັນການແລກປ່ຽນ ຢູ່ໃນສາມມາດຕາ ດັ່ງນີ້. ທີໜຶ່ງນີ້ແມ່ນມາດຕາ 47. ຢູ່ໃນມາດຕານີ້ແມ່ນໄດ້ເວົ້າເຖິງກ່ຽວກັບປະຊາຊົນລາວທີ່ຢູ່ຕ່າງປະເທດ. ໂດຍພື້ນຖານຂ້າພະເຈົ້າກໍເຫັນດີ, ແຕ່ຢູ່ໃນນີ້ຂ້າພະເຈົ້າຢາກສະເໜີເພີ່ມເຕີມຢູ່ໃນວັກທີ 3. ຢູ່ໃນວັກທີ 3 ນີ້ ຂ້າພະເຈົ້າຂໍອ່ານຄືດັ່ງນີ້ ທ່ານປະທານ. ລັດຊຸກຍູ້ສົ່ງເສີມ ແລະ ສ້າງເງື່ອນໄຂໃຫ້ຄົນລາວທີ່ຢູ່ອາໄສຢູ່ຕ່າງປະເທດ ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງຊາດລາວໃຫ້ຮັກສາ ແລະ ຂ້າພະເຈົ້າເພີ່ມໃສ່ຕື່ມອີກວ່າ ຄວາມສາມັກຄີ. ຄວາມສາມັກຄີນີ້ເປັນບັນຫາສຳຄັນຫຼາຍລະຫວ່າງປະຊາຊົນລາວທີ່ຢູ່ຕ່າງປະເທດເນາະ, ຕ້ອງໄດ້ມີຄວາມສາມັກຄີກັບປະຊາຊົນທີ່ຢູ່ພາຍໃນປະເທດ. ອັນນີ້ຂ້າພະເຈົ້າເຫັນວ່າມີຄວາມສຳຄັນຫຼາຍ, ຈັ່ງຊັ້ນລະຈຶ່ງສະເໜີທາງຄະນະຮັບຜິດຊອບມາພິຈາລະນາ. ແລະ ບັນຫາຕໍ່ມານີ້ແມ່ນກ່ຽວກັບມາດຕາ 89. ມາດຕານີ້ແມ່ນພົວພັນເຖິງສານປະຊາຊົນ. ໂດຍພື້ນຖານກໍເຫັນດີເນາະ, ແຕ່ວ່າຢູ່ໃນນີ້ຂ້າພະເຈົ້າຢາກສະເໜີສັບຊ້ອນບາງຄຳເວົ້າ, ບາງຄຳເວົ້າເພື່ອໃຫ້ມັນສອດຄ່ອງ, ໂດຍສະເພາະລະແມ່ນຢູ່ໃນວັກທີ 3 ຂ້າພະເຈົ້າຂໍອ່ານຄືດັ່ງນີ້. ສານປະຊາຊົນມີໜ້າທີ່ປົກປ້ອງຄວາມຍຸຕິທຳ, ສິດທິບຸກຄົນ, ລະບອບປະຊາທິປະໄຕ ປະຊາຊົນອື່ນ. ແລະ ຢູ່ໃນຈຸດນີ້ ຂ້າພະເຈົ້າຢາກສະເໜີເອົາລະບອບປະຊາທິປະໄຕປະຊາຊົນນີ້ຂຶ້ນມາກ່ອນ ໃນການປົກປ້ອງສິດ ແມ່ນຄວາມຍຸຕິທຳນີ້ ໝາຍຄວາມວ່າສານປະຊາຊົນນີ້ກ່ອນອື່ນໝົດຕ້ອງໄດ້ປົກປ້ອງລັດປະຊາທິປະໄຕປະຊາຊົນນີ້ກ່ອນ. ອັນນີ້ແມ່ນສຳຄັນຫຼາຍ ແລ້ວຕໍ່ໄປຈຶ່ງປົກປ້ອງເປົ້າໝາຍອື່ນເນາະ. ອັນນີ້ກໍສະເໜີໃຫ້ທາງຄະນະຮັບຜິດຊອບພິຈາລະນາ. ແລ້ວຕໍ່ມາມາດຕາ 93 ມາດຕາ 93 ນີ້ແມ່ນພົວພັນເຖິງວຽກງານສານກໍຄືກັນເນາະ. ຢູ່ໃນວັກທີ 1 ຂ້າພະເຈົ້າຂໍອ່ານແນວນີ້. ສານປະຊາຊົນພິຈາລະນາຕັດສິນເປັນໝູ່ຄະນະ ແລະ ລົງຄຳຕັດສິນຖືເອົາຕາມສຽງສ່ວນຫຼາຍ, ເວັ້ນເສຍແຕ່ກໍລະນີຕັດສິນໂດຍຜູ້ພິພາກສາຜູ້ດຽວ. ອັນນີ້ຂ້າພະເຈົ້າເຫັນວ່າການກຳນົດຄືດັ່ງກ່າວນີ້ ເຫັນວ່າຍັງບໍ່ທັນຄົບຖ້ວນ, ຍ້ອນວ່າໃນຄວາມເປັນຈິງແລ້ວນີ້ນະເນາະ ສານປະຊາຊົນພວກເຮົານີ້ໄດ້ພິຈາລະນາຕັດສິນ ໜຶ່ງ ເປັນໝູ່ຄະນະ, ສອງ ມາໂດຍຜູ້ພິພາກສາຜູ້ດຽວ. ແຕ່ວ່າຢູ່ໃນນີ້ ແຕ່ວ່າຂຽນແປະໆໄວ້ໜ້ອຍໜຶ່ງຢູ່ວ່າຍົກເວັ້ນຫັ້ນ. ນັ້ນແຫຼະ ຢູ່ໃນຈຸດນີ້ແຫຼະ ຂ້າພະເຈົ້າວ່າຍັງບໍ່ທັນຄົບຖ້ວນ. ຈັ່ງຊັ້ນນະ ຂ້າພະເຈົ້າຈຶ່ງສະເໜີປັບປຸງຄືແນວນີ້ ທ່ານປະທານ. ສະເໜີປັບປຸງຢູ່ບ່ອນວ່າ ສານປະຊາຊົນພິຈາລະນາຕັດສິນເປັນໝູ່ຄະນະ ຈຸດ ແລະ ຜູ້ພິພາກສາຜູ້ດຽວເນາະ. ພໍຕໍ່ມາຂຽນໃນວັກໃໝ່ອີກບໍ່ ຫຼືວ່າຈະຂຽນຕໍ່ກໍແລ້ວແຕ່, ການລົງຄຳຕັດສິນແມ່ນຖືເອົາຕາມສຽງສ່ວນຫຼາຍ, ຍົກເວັ້ນກໍລະນີຕັດສິນໂດຍຜູ້ພິພາກສາຜູ້ດຽວ. ຖ້າວ່າກຳນົດນີ້ ຂ້າພະເຈົ້າເຫັນວ່າມີຄວາມຄົບຖ້ວນ ແລະ ຊັດເຈນເນາະ. ແລະ ຕໍ່ມາອີກ ຢູ່ໃນວັກສຸດທ້າຍນີ້ ຂ້າພະເຈົ້າກໍຢາກມີຄຳເຫັນຕື່ມຢູ່ວ່າ ໃນການພິຈາລະນາຕັດສິນ ຜູ້ພິພາກສາຕ້ອງເປັນເອກະລາດ ແລະ ປະຕິບັດຕາມກົດໝາຍເທົ່ານັ້ນ. ຂ້າພະເຈົ້າສະເໜີເພີ່ມຕື່ມວ່າ ໃນເວລາພິຈາລະນາຕັດສິນ ຄະນະສານ ຕ້ອງໃຊ້ວ່າຄະນະສານກ່ອນ, ຄະນະສານຜູ້ພິພາກສາຕ້ອງເປັນເອກະລາດ ແລະ ປະຕິບັດຕາມກົດໝາຍເທົ່ານັ້ນ. ເພາະວ່າຄືດັ່ງທີ່ຂ້າພະເຈົ້າໄດ້ມີການເປັນ ການຕັດສິນນີ້ມີ ໜຶ່ງແມ່ນຄະນະ ສອງມາຜູ້ພິພາກສາ. ດັ່ງນັ້ນນະ ຄະນະສານ ຫຼື ຜູ້ພິພາກສານີ້ຈະຕ້ອງໄດ້ ໃນເວລາປະຕິບັດຄຳຕັດສິນ ຈະຕ້ອງໄດ້ປະຕິບັດ ຈະຕ້ອງໄດ້ມີຄວາມເປັນເອກະລາດ ແລະ ປະຕິບັດຕາມກົດໝາຍເທົ່ານັ້ນ. ອັນນີ້ແມ່ນບາງຄຳຄິດຄຳເຫັນຂອງຂ້າພະເຈົ້າເນາະ. ຂໍມີພຽງເທົ່ານັ້ນ ທ່ານປະທານ, ຂໍຂອບໃຈ. ຂອບໃຈ. ເອົາ ເຊີນທ່ານໃດຕື່ມບໍ່? ມີ ເອົາ ເຊີນ. ໂອ້ ພຸ້ນນະ ຜູ້ສຸດທ້າຍ ຫຼັງໆພຸ້ນເນາະ ເບິ່ງບໍ່ເຫັນເລີຍ. ເຈົ້າ ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານການນຳຂັ້ນສູງ ແລະ ອະດີດການນຳຂັ້ນສູງພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນຄະນະກຳມະການລະດັບຊາດ ປັບປຸງລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບປີ 2015 ທີ່ເຄົາລົບ ແລະ ນັບຖືຢ່າງສູງ. ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບ ແລະ ນັບຖື. ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ນາງ ບົວໄຂ ເພັງພະຈັນ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຂໍອະນຸຍາດປະກອບຄຳເຫັນໜຶ່ງຈຸດ ໃນໜ້າທີ 1 ຄຳນຳ ວັກທີ 1 ແຖວທີ 3 ຄືດັ່ງນີ້. ຄຳວ່າກໍ່ຕັ້ງ ໝາຍເຖິງຫາກໍເລີ່ມກໍ່ຕັ້ງ ຫຼືວ່າຫາກໍສ້າງ. ສະນັ້ນ ຂ້າພະເຈົ້າຂໍອະນຸຍາດປະກອບຄຳເຫັນວ່າ ຂໍໃຫ້ປ່ຽນຄຳວ່າກໍ່ຕັ້ງໃຫ້ເປັນທ້ອນໂຮມ, ເພາະວ່າໃນປະຫວັດສາດລາວທຸກສະບັບກໍເວົ້າວ່າ ເຈົ້າຟ້າງຸ່ມມະຫາລາດທ້ອນໂຮມອານາຈັກລາວລ້ານຊ້າງ ໃຫ້ເປັນເອກະພາບອັນໜຶ່ງອັນດຽວກັນ. ໃນຕຳນານອຸລັງຄະທາດ ທີ່ຈາລຶກໄວ້ໃນໜັງສືໃບລານ ກໍໄດ້ກ່າວເຖິງຄວາມເປັນມາຂອງອານາຈັກລາວແຫ່ງນີ້ ວ່າມີຜູ້ກໍ່ຕັ້ງ, ມີຜູ້ສ້າງເມືອງມາແຕ່ດົນນານແລ້ວຢູ່ໃນດິນແດນແຫ່ງນີ້ ເມື່ອ 2000 ປີກ່ອນ. ທ້າວບຸລິຈັນ ອວຍລວຍ ໄດ້ຖືກແຕ່ງຕັ້ງໃຫ້ເປັນເຈົ້າເມືອງວຽງຈັນຄົນທຳອິດ ຢູ່ໃນດິນແດນເມືອງວຽງຈັນແຫ່ງນີ້. ເພາະສະນັ້ນ ຫາກໃຊ້ຄຳວ່າກໍ່ຕັ້ງ ຄືຈັ່ງວ່າຫາກໍເລີ່ມ. ເພາະສະນັ້ນ ດິນແດນອານາຈັກແຫ່ງນີ້ມີມາແຕ່ດົນນານແລ້ວ. ເພື່ອໃຫ້ຖືກ ແລະ ກໍສອດຄ່ອງຕາມປະຫວັດສາດລາວ, ຂ້າພະເຈົ້າຂໍໃຫ້ສະເໜີໃຫ້ປ່ຽນຄຳວ່າກໍ່ຕັ້ງເປັນການທ້ອນໂຮມອານາຈັກລາວລ້ານຊ້າງ ໂດຍພະເຈົ້າຟ້າງຸ່ມມະຫາລາດ. ເຈົ້າ ຂໍສະແດງຄວາມຂອບໃຈທ່ານປະທານ. ຖືວ່າທ່ານ ສສ ຍິງຜູ້ນີ້ຖືວ່າຢືນຢັນເອົາທ້ອນໂຮມຄືເກົ່າຄຳເຊົ້າ. ເອົາ ເຊີນ ຈັ່ງມີ ຈັ່ງໃຫ້ຄະນະກຳມະການໄປຄົ້ນຄວ້າ. ເອົາ ເຊີນໄດ້. ເອົາ ເຂດ 13 ແຂວງສະຫວັນນະເຂດ ເຊີນ. ສັ້ນໆ ເດີ. ຂໍຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖືຢ່າງສູງ, ຮຽນຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດຜູ້ຊົງກຽດທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າ ວໍລະສິດ ສີວັງດາວ ເຂດ 13 ຂໍອະນຸຍາດມີຄຳເຫັນສະເໜີທ່ານປະທານ ຕໍ່ຄະນະກຳມະການຮັບຜິດຊອບອັນເນື້ອໃນນີ້ ຂໍສະເໜີໃຫ້ປັບປຸງມາດຕາ 80 ຂໍ້ທີ 2 ເພາະວ່າຈະໄປຂັດກັບເນື້ອໃນຂອງຂໍ້ທີ 8 ໃນມາດຕາ 78. ຂ້າພະເຈົ້າຂໍສະເໜີໃຫ້ປັບປຸງເນື້ອໃນຕື່ມ ເພາະວ່າມັນຂັດກັນ. ເຈົ້າ ຂໍຂອບໃຈທ່ານປະທານ. ຂອບໃຈ. ເອົາ ຄືຊິໄດ້ເນາະ ບັນດາທ່ານເນາະ. ເອົາ ທ່ານສຸວັນນີ ຜູ້ສຸດທ້າຍຊະກ່ອນເນາະ ເພາະວ່າພວກເຮົາເວົ້າກັນມາຫຼວງຫຼາຍໄດ໋ ຕັ້ງສອງມື້ເຕັມໆ. ເອົາ ເຊີນ ຍັງບໍ່ທັນ ຂໍຮຽນທ່ານປະທານ ຄະນະປະທານທີ່ເຄົາລົບນັບຖື ບັນດາທ່ານການນຳພັກລັດທີ່ເຄົາລົບນັບຖື. ຂ້າພະເຈົ້າ ສຸວັນນີ ໄຊຊະນະ ເຂດ 11 ບໍລິຄຳໄຊ ຂໍມີຄຳເຫັນຫຍໍ້ໆ. ໂດຍພື້ນຖານແລ້ວ ຂ້າພະເຈົ້າເຫັນດີກັບຮ່າງລັດຖະທຳມະນູນສະບັບປັບປຸງນີ້ ເພາະວ່າໄດ້ຜ່ານການຄົ້ນຄວ້າ ແລະ ປະກອບຄຳເຫັນຢ່າງກວ້າງຂວາງຕາມຂັ້ນຕອນມາ ໃຊ້ເວລາຫຼາຍພໍສົມຄວນແຫຼະ. ແຕ່ວ່າຂ້າພະເຈົ້າຍັງສັງເກດເຫັນວ່າຢູ່ໃນມາດຕາ 122 ມາດຕາສຸດທ້າຍຂອງຮ່າງລັດຖະທຳມະນູນສະບັບນີ້ໄດ້ຂຽນວ່າ ໃນບົດບັນຍັດສຸດທ້າຍໄດ້ຂຽນວ່າ ລັດຖະທຳມະນູນສະບັບນີ້ມີຜົນສັກສິດນັບແຕ່ວັນທີ 22 ມີນາ 2025 ພາຍຫຼັງປະທານປະເທດອອກລັດຖະດຳລັດປະກາດໃຊ້ເປັນຕົ້ນໄປ. ຂ້າພະເຈົ້າເຫັນວ່າ ບໍ່ເຫັນຄວາມຈຳເປັນໃດໆທີ່ຈະລະບຸເຖິງວ່າມີຜົນສັກສິດນັບແຕ່ວັນທີ 22 ມີນາເປັນຕົ້ນໄປນີ້ ເພາະວ່າມັນຈະເປັນຄຳເຫຼືອ. ເຫດຜົນມີຢູ່ວ່າ ລັດຖະທຳມະນູນມີຜົນສັກສິດນີ້ ໝາຍວ່ານັບແຕ່ພາຍຫຼັງປະທານປະເທດໄດ້ອອກລັດຖະດຳລັດປະກາດໃຊ້ເປັນຕົ້ນໄປ. ອັນນີ້ສະບັບປັບປຸງປີ 2015 ກໍຂຽນແບບນັ້ນ, ສະບັບປັບປຸງປີກ່ອນໜ້ານັ້ນກໍຂຽນແບບນັ້ນຄືກັນ, ໂດຍບໍ່ໄດ້ລະບຸວ່າມີຜົນສັກສິດນັບແຕ່ວັນທີເທົ່າໃດໄປເນາະ. ອັນນັ້ນອັນໜຶ່ງ ໝາຍວ່າມີຜົນສັກສິດນັບແຕ່ທ່ານປະທານປະເທດອອກລັດຖະດຳລັດປະກາດໃຊ້ເປັນຕົ້ນໄປ, ແມ່ນມື້ໃດກໍເປັນມື້ນັ້ນ ວ່າຊັ້ນຊະ. ອັນທີສອງ ເຫດຜົນຂ້າພະເຈົ້າເຫັນວ່າ ວັນສຳຄັນທີ່ກ່ຽວຂ້ອງກັບວັນລັດຖະທຳມະນູນນີ້ ແມ່ນວັນທີ 15 ສິງຫາ 1991 ຊຶ່ງໄດ້ກຳນົດແລ້ວວ່າ ເປັນວັນລັດຖະທຳມະນູນແຫ່ງຊາດ. ສະນັ້ນບໍ່ໜ້າຈະມີວັນອື່ນໆນີ້ທີ່ມາໂຍງໃຍກ່ຽວພັນກັນກັບວັນນັ້ນນະ ທີ່ເວົ້າເຖິງລັດຖະທຳມະນູນນີ້. ຂ້າພະເຈົ້າຂໍຍຶດໝັ້ນວ່າວັນທີ 15 ສິງຫາເທົ່ານັ້ນເປັນວັນລັດຖະທຳມະນູນ ແລະ ກົດໝາຍກໍໄດ້ກຳນົດກ່ອນນັ້ນແລ້ວ. ອັນສຸດທ້າຍນີ້ ວັນທີ 22 ມີນາ ເປັນວັນທີ່ມີຄວາມໝາຍສຳຄັນສຳລັບພັກເຮົາ ລັດເຮົາ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຊຶ່ງພວກເຮົາກຳລັງສະເຫຼີມສະຫຼອງ 70 ປີ. ສະນັ້ນນີ້ ຂໍໃຫ້ເປັນສັນຍະລັກອັນໜຶ່ງອັນດຽວຊະ ວັນສ້າງຕັ້ງພັກເນາະ ແລະ ກໍບໍ່ໜ້າຈະເອົາອັນນີ້ມາກ່ຽວພັນກັນກັບເອກະສານກົດໝາຍແມ່ສະບັບນີ້ ແລະ ໃຫ້ເປັນວັນອັນໜຶ່ງອັນດຽວທີ່ພະນັກງານ ທະຫານ ຕຳຫຼວດ ປະຊາຊົນເຮົາຈື່ຈຳໄວ້ຢູ່ຕະຫຼອດວ່າ 22 ມີນາແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວ. ສະນັ້ນເຫັນວ່າຄວນເອົາອອກຢູ່ໃນເອກະສານສະບັບນີ້. ຂໍມີຄຳເຫັນເທົ່ານັ້ນ. ຂໍຂອບໃຈທ່ານປະທານ. ເອົາ ຂອບໃຈຕໍ່ຂໍ້ສະເໜີຂອງທ່ານສະມາຊິກສະພາແຫ່ງຊາດ ທ່ານ ສຸວັນນີ ໄຊຊະນະ. ກໍຂໍໃຫ້ອະນຸກຳມະການເອົາໄປພິຈາລະນາໃຫ້ແດ່ເດີ ຊິຂຽນບໍ່ ຫຼືບໍ່ຂຽນ. ອັນນີ້ຄົ້ນຄວ້າຄັກແນ່ຊະ ເພາະວ່າລາວ ທາງທີ່ອະທິບາຍກໍມີເຫດມີຜົນຫັ້ນນະ ກໍຂໍໃຫ້ເບິ່ງ. ອັນນີ້ລັດຖະທຳມະນູນປະກາດໃຊ້ ເຮົາຊິເອົາໂຕນີ້ບໍ່ມາໃສ່ເລີຍ ຕ້ອງປະກາດມື້ນັ້ນມື້ນັ້ນ. ກໍຂໍໃຫ້ຄົ້ນຄວ້າເບິ່ງ ປຶກສາກັບພາກສ່ວນທັງຫຼາຍພາກສ່ວນຕື່ມອີກເທື່ອໜຶ່ງ ເພື່ອໃຫ້ມັນມີຄວາມຊັດເຈນແນ່ນອນຂຶ້ນຕື່ມອີກ. ອັນນີ້ເປັນຂໍ້ສະເໜີຂອງຜູ້ແທນກອງປະຊຸມແລ້ວ. ເອົາ ວ່າແນວໃດ ຂ້າພະເຈົ້າຄິດວ່າກໍຄືຊິພຽງພໍແລ້ວບໍ່ນໍ ຫຼືວ່າຍັງບໍ່ທັນມີອັນໃດບໍ່ທັນແຈບອົກແຈບໃຈຢູ່ບໍ່? ຄືຊິ ໂອ້ ຢ່າເສີຍ ເອົາ ຄືຊິໝົດແລ້ວເນາະ ເພາະວ່າຄັນວ່າຊິແຈ້ງຕື່ມກໍຊິຍາວໄປຕື່ມອີກ. ຂ້າພະເຈົ້າຄິດວ່າມີຫຍັງພໍຮັບໄປໝົດຄຳສະເໜີນັ້ນ ເພາະກໍຊິຄົ້ນຄວ້າຕື່ມອີກເທື່ອໜຶ່ງ ຍັງມີຫຼາຍບັນຫາຢູ່ດອກຢູ່ໃນນັ້ນ. ເອົາ ຕໍ່ໄປຂ້າພະເຈົ້າຄິດວ່າມາເຖິງຈຸດເວລານີ້ ກໍຖືວ່າສົມມາພາຄວນແລ້ວ ທີ່ເຮົາຈະໄດ້ຕົກລົງນຳກັນວ່າ ຈະສາມາດຮັບຮອງໄດ້ຫຼືບໍ່ ລັດຖະທຳມະນູນສະບັບນີ້. ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບນັບຖື, ຕໍ່ໄປນີ້ສະເໜີບັນດາທ່ານສະມາຊິກສະພາແຫ່ງຊາດກະກຽມລົງຄະແນນສຽງຮັບຮອງຮ່າງມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງເອົາລັດຖະທຳມະນູນປີ 2025. ຂໍເຊີນຜູ້ແທນກຽມສະເໜີຕົວ. ສະເໜີຕົວ. ລົງຄະແນນສຽງ. ລວມຄະແນນສຽງ. ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດມີໜ້າ 156 ທ່ານ, ລົງຄະແນນສຽງເຫັນດີ 155 ທ່ານ ເທົ່າກັບ 99.35 ເປີເຊັນ, ບໍ່ເຫັນດີໜຶ່ງທ່ານ ເທົ່າກັບ 0.64 ເປີເຊັນ, ລວມຄະແນນສຽງ 156 ເທົ່າກັບ 100 ສ່ວນ 100. ຂໍຂອບໃຈ. ໂດຍປະຕິບັດຕາມລັດຖະທຳມະນູນປີ 2015 ມາດຕາ 118 ແລະ ກົດໝາຍລັດຖະສະພາແຫ່ງຊາດ ມາດຕາ 65 ວັກ 3 ທີ່ກຳນົດໄວ້ວ່າ ມະຕິກອງປະຊຸມສະພາແຫ່ງຊາດ ໂດຍສະເພາະການປັບປຸງລັດຖະທຳມະນູນ ຊຶ່ງຈະຕ້ອງໄດ້ຮັບຄະແນນສຽງຢ່າງໜ້ອຍສອງສ່ວນສາມຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ຖືວ່າກອງປະຊຸມໄດ້ຮັບຮອງເອົາມະຕິກອງປະຊຸມສະພາແຫ່ງຊາດວ່າດ້ວຍຮັບຮອງເອົາລັດຖະທຳມະນູນປີ 2025. ສະມາຊິກສະພາແຫ່ງຊາດມີໜ້າທັງໝົດ 156 ທ່ານ, ເຫັນດີ 155 ເທົ່າກັບ 99.35 ເປີເຊັນ, ບໍ່ເຫັນດີໜຶ່ງ ເທົ່າກັບ 0.64 ເປີເຊັນ, ບໍ່ອອກສຽງສູນ ເທົ່າກັບ 0 ເປີເຊັນ, ລວມ 156 ເປີເຊັນ. ເປັນອັນວ່າກອງປະຊຸມຮັບຮອງເອົາການປັບປຸງລັດຖະທຳມະນູນປີ 2025 ນີ້ ດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງ. ຂໍສະແດງຄວາມ ຫຼາຍກວ່າເຄິ່ງໜຶ່ງເນາະ, ຫຼາຍກວ່າສອງສ່ວນສາມ. ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ກອງປະຊຸມ, ສະແດງຄວາມຕົບມືຊົມເຊີຍ.